ກະສານມື້ນັ້ນເດ້ ຢູ່ໃນ ເອກະສານເຮົາບັນທຶກເດ້. ຈັນທະວົງກໍ່ສ້າງ. ຊື່ເພິ່ນເດ້ ວິທູນ ວິທູນ ຈັນທະວົງ. ຜູ້ຮັບເໝົາບໍ່ມີຄວາມສາມາດເຂົ້າມາຕາມສັນຍາເນາະ ແລ້ວໄດ້ຕົກລົງເຫັນດີໂອນໜີ້ທີ່ຍັງຄ້າງ ໂດຍ ໃຫ້ເຈົ້າຂອງເຮືອນຄືນ ໂດຍ ເນາະ ໂດຍ ເພາະວ່າເຮົາເປັນໜີ້ເຂົາເດ້ ໂດຍ ແມ່ນ ຄືນຈາກແສນ ໂອນຄືນ ໂອນຄືນ 90,000 ເນາະ ໂດຍ ໂອນຄືນໃນຈຳນວນທັງໝົດແສນໜຶ່ງ. ແສນ ຮັບເໝົາເນາະ. ຖືວ່າຈົບກັນເນາະ. ວ່າຈົບ ບົດບັນທຶກການຕົກລົງລະຫວ່າງຜູ້ຮັບເໝົາ ເຈົ້າຂອງເຮືອນເນາະ ອີງຕາມສັນຍາການກໍ່ສ້າງເຮືອນລົງວັນທີ 30 ເດືອນ 7 2024 ລະຫວ່າງບໍລິສັດຈັນທະວົງກໍ່ສ້າງ ນາງລັດສະໝີ ກັບນາງລັດສະໝີ ແກ້ວຈະເລີນເນາະ ອີງຕາມບົດບັນທຶກໃນຄັ້ງວັນທີ 17 ເດືອນ 9 2025 ໃນການຕົກລົງຮື້ຫຼັງຄາ ປ່ຽນແຜ່ນມຸງ ສ້ອມແປງຄືນໃໝ່ທີ່ຍັງບໍ່ແລ້ວ ໄດ້ຕົກລົງກັນພາຍໃນກຳນົດ 2 ເດືອນເນາະ ປັດຈຸບັນແມ່ນກາຍກຳນົດແລ້ວ ແຕ່ຝ່າຍຜູ້ຮັບເໝົາບໍ່ມີຄວາມສາມາດເຂົ້າມາຕາມສັນຍາ ແລ້ວໄດ້ຕົກລົງເຫັນດີໂອນໜີ້ທີ່ຍັງຄ້າງໃຫ້ເຈົ້າຂອງເຮືອນຄືນ ໃນຈຳນວນທັງໝົດເງິນແສນບາດ ໂອນຄືນ 90,000 ບາດ ເຈົ້າຂອງເຮືອນມອບໃຫ້ຜູ້ຮັບເໝົາ 10,000 ບາດ ຖືວ່າຈົບກັນ ນັບແຕ່ມື້ນີ້ເປັນຕົ້ນໄປ ສັນຍາການຮັບເໝົາຂອງບໍລິສັດກັບເຈົ້າຂອງເຮືອນຖືວ່າສິ້ນສຸດໂດຍບໍ່ມີເງື່ອນໄຂໃດໆທັງສິ້ນເນາະ. ດັ່ງນັ້ນທັງສອງຝ່າຍຈຶ່ງພ້ອມກັນລົງລາຍເຊັນໄວ້ເປັນຫຼັກຖານ. ໄດ້ຕິສ່ຳນີ້? ໄດ້ເນາະ. ໂດຍ ມື້ດຽວເພິ່ນມາເອົາເງິນຈັ່ງຊີ້ ເພິ່ນຈະເຊັນໃຫ້ ຖ່າຍຮູບເພິ່ນໄວ້ນຳກໍໄດ້. ນ້ອງສຸກເຊັນບັດນີ້ ມັນຢູ່ໄກເດີ ໃຫ້ເຂົາແປະ ແຕ່ເຂົາມາສໍຂ້າງຫຼັງ. ຈຳນວນເງິນ 10,000 ບາດ ມອບໃຫ້ທາງນາຍບ້ານໄວ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ສະບາຍດີພີ່ນ້ອງ. ເຮົາກະຫາກະກັບແຕ່ເຮືອນພໍ່ບ້ານເນາະພີ່ນ້ອງ. ແມ່ນ. ມື້ເຊົ້ານີ້ພາເອື້ອຍໝີໄປເຮືອນພໍ່ບ້ານ. ແມ່ນແລ້ວ. ຫຼັງຈາກທີ່ເຮົາໄດ້ ຄຳຕອບເນາະ. ແມ່ນ. ຈາກທາງບໍລິສັດເພິ່ນຕິດຕໍ່ມາມື້ເຊົ້າວານນີ້ເນາະ. ແມ່ນ. ເພິ່ນຕິດຕໍ່ມາໃຫ້ເຮົານະ ປະສານງານກັບນາຍບ້ານເລີຍ ເພາະວ່າເພິ່ນນະມອບໃຫ້ນາຍບ້ານເປັນຜູ້ມາປະສານງານກັບເຮົາເນາະ. ແມ່ນ. ເພິ່ນບໍ່ໄດ້ເຂົ້າມາພີ່ນ້ອງ. ແມ່ນ. ເພິ່ນບໍ່ມາຕາມນັດ ສະຫຼຸບແລ້ວ ສະຫຼຸບແລ້ວເພິ່ນບໍ່ເຂົ້າມາພົບໄດ໋ພີ່ນ້ອງ. ແມ່ນ. ແລ້ວກໍບໍ່ໄດ້ລົມກັນຕໍ່ເລື່ອງອັນບົດບັນທຶກເນາະ ເລື່ອງງານໃນບົດບັນທຶກຊິໄປຕໍ່ແນວໃດ ເພິ່ນບໍ່ເວົ້າເຖິງແລ້ວ ມີແຕ່ເພິ່ນເວົ້າວ່າ ແມ່ນ. ໄດ້ມອບໃຫ້ນາຍບ້ານເພິ່ນນັ້ນຈັດການໃຫ້ແລ້ວເນາະ ມີແຕ່ນາຍບ້ານເພິ່ນຈະປະສານເຮົາມາພີ່ນ້ອງ. ບັດນີ້ທາງນ້ອງສຸກກະໄດ້ພາສາວໝີໄປເຮືອນນາຍບ້ານພີ່ນ້ອງ ຫາກະກັບມາເນາະ. ແມ່ນ. ກໍເລີຍຊິມາເລົ່າສູ່ພີ່ນ້ອງຟັງວ່າມັນເປັນແນວໃດເນາະ ມັນສະຫຼຸບແລ້ວຈົບລົງແບບໃດນະພີ່ນ້ອງ. ມື້ນີ້ກໍຊິມາເລົ່າສູ່ພີ່ນ້ອງຟັງເນາະ. ສະຫຼຸບແລ້ວເລື່ອງຈົບລົງແບບໃດ ຫຼັງຈາກທີ່ເຮົາຄອງຄອຍມາ ແມ່ນ. ດົນເນາະພີ່ນ້ອງ. ຄອງຄອຍມາດົນພີ່ນ້ອງ ມາລອບນີ້ກະຈົນຢູ່ຈົນ 10 ວັນເລີຍ ແຕ່ກໍບໍ່ມີແນວໃດພີ່ນ້ອງ ປະໂຫຍດຫຍັງເລີຍເນາະ. ແມ່ນ. ທາງບໍລິສັດກໍບໍ່ໄດ້ເຂົ້າມາພົບເຮົາຈັກເທື່ອເລີຍ. ແມ່ນ. ຂະໜາດວ່າມື້ນີ້ທີ່ເຮົາໄປເຮັດບົດບັນທຶກນີ້ກະ ເຮົາໄປເຮັດກ່ອນ. ແມ່ນ. ທາງບໍລິສັດກໍບໍ່ໄດ້ມາເຮັດພ້ອມກັນ. ແມ່ນ. ແລະບາດນີ້ເນາະ ນາຍບ້ານເພິ່ນວ່າເຮັດແບບນີ້ກໍໄດ້ ເພິ່ນວ່າເນາະ ໃຫ້ທາງເຮົານີ້ເຮັດບົດບັນທຶກກັບນາຍບ້ານເນາະ ແລ້ວກະເຊັນປະທັບຕາ ແລ້ວທາງນັ້ນມື້ໃດເພິ່ນມາໃຫ້ເພິ່ນເຊັນນຳຫຼັງ. ແມ່ນ. ແລ້ວນາຍບ້ານຈຶ່ງຊິມອບໃບບົດບັນທຶກໃຫ້ທັງສອງຝ່າຍ. ແມ່ນ. ເພື່ອຈົບບົດສັນຍາທີ່ເຄີຍຣີໂນເວດບ້ານເຮົານີ້. ແມ່ນ. ທຸກສະບັບ. ແມ່ນ. ຈົບລົງເບິດ ບໍ່ໃຫ້ແບບມີຫຍັງຄ້າງຄາກັນອີກ ໃດໆທັງສິ້ນແລ້ວ ບາດນີ້ຫາພີ່ນ້ອງ. ແມ່ນ. ຈົບແລ້ວ ຈົບແລ້ວ. ແມ່ນ. ແຕ່ກ່ອນຊິຈົບນີ້ກະ ເອື້ອຍໝີກະຄິດໜັກ ປະມານ ຄິດໜັກ ເພາະວ່າໄດ້ອັນ ຄືນ ໂຕ້ຖຽງກັນມາຫຼາຍວັນ ປະມານ 2 ວັນບໍ? ແມ່ນ. ແບບວ່າບໍ່ຄ່ອຍລົງຕົວນະພີ່ນ້ອງ ແບບຕ່າງຄົນກໍຕ່າງຢາກໄດ້ອັນຕາມຄວາມຕ້ອງການວ່າຊັ້ນຊະ. ແມ່ນ. ແລ້ວອັນເອື້ອຍໝີກະໄດ້ຕັດສິນໃຈວ່າມັນຫຍຸ້ງຍາກລຳບາກໃຈຫຼາຍພີ່ນ້ອງເອີຍ. ແມ່ນ ພີ່ນ້ອງເອີຍ ກໍຄືໃນສ່ວນຂອງອັນວຽກໃນເຮືອນນີ້ຫາພີ່ນ້ອງເອີຍ ຍັງບໍ່ໄດ້ແລ້ວເນາະ ກໍເລີຍຍັງບໍ່ໄດ້ຈ່າຍໄປງວດທີ່ຄ້າງນະ. ເຮົາບໍ່ໄດ້ແມ່ນວ່າອັນຜ່ອນຊຳລະອີ່ຫຍັງໃດ ເພາະວ່າວຽກໃນເຮືອນມັນບໍ່ແລ້ວ ເຮົາກໍບໍ່ຊຳລະຕອນທີ່ລົງອັນສັນຍານຳກັນຫັ້ນນະພີ່ນ້ອງ. ເຮົາກໍເວົ້າວ່າ ຖ້າເຮືອນສຳເລັດແລ້ວກະຂໍຈ່າຍພາຍໃນ 1 ປີໃນງວດສຸດທ້າຍ ເພື່ອເບິ່ງວ່າອັນຄວາມຮັບປະກັນຂອງບ້ານນີ້ມັນຈະມີບັນຫາຫຍັງຕາມມາບໍ່ເນາະ. ແມ່ນ. ແມ່ນບໍ່? ເຮົາກໍຕ້ອງຄຸ້ມຄອງໂຕບ້ານເຮົາຫັ້ນນະເນາະພີ່ນ້ອງ. ແມ່ນ. ເຮົາຍັງບໍ່ໄດ້ຈ່າຍ ບໍ່ໄດ້ຈ່າຍເບິດໃນງວດສຸດທ້າຍ ຄ້າງໄວ້ 100,000 ບາດ. ແລ້ວບາດນີ້ເນາະ. ແມ່ນ. ເຂົາເຈົ້າວ່າຊິມາແກ້ຫຼັງຄາ ແມ່ນ ແລ້ວຈຶ່ງຊິຮັບເງິນ 100,000 ບາດໄປ. ແລ້ວບາດນີ້ ແມ່ນ ເຂົາເຈົ້ານະພີ່ນ້ອງ ທາງບໍລິສັດນະ ບໍ່ມີຄວາມສາມາດເຂົ້າມາແກ້ຫຼັງຄາໃຫ້ເຮົາໄດ້ແລ້ວ. ແມ່ນ. ເນາະ ເຮົາກໍເລີຍບໍ່ໄດ້ມອບໃຫ້ 100,000 ບາດນັ້ນ. ແມ່ນ. ສາວໝີກໍບອກພີ່ນ້ອງ ຖ້າຢາກໃຫ້ອັນມອບເງິນງວດສຸດທ້າຍໃຫ້ ກໍຄືເຂົ້າມາເຮັດຕາມບົດບັນທຶກເລີຍວ່າເຮັດຫຍັງ ໜຶ່ງ ສອງ ສາມ ນະພີ່ນ້ອງ ມັນບໍ່ແມ່ນມີແຕ່ຫຼັງຄາຢ່າງດຽວບາດນີ້ຫັ້ນນະ. ຖ້າເຂົ້າມາເຮັດຕາມບົດບັນທຶກສັນຍາແລ້ວຮຽບຮ້ອຍແລ້ວກະເຮົາຈັ່ງຊິມອບເງິນ. ຖ້າບໍ່ມີຄວາມສາມາດເຂົ້າມາເຮັດໃຫ້ເຮົາແລ້ວ ເຮົາກະຊິໂມຄະເງິນໂຕນີ້ເອົາມາເຮັດເອງ. ແມ່ນ. ຮັບຜິດຊອບເອງແລ້ວຫັ້ນນະພີ່ນ້ອງ. ບາດນີ້ເພິ່ນກະບໍ່ຍອມ ເພິ່ນເວົ້າວ່າຢາກຂໍ 20,000 ຫັ້ນນະພີ່ນ້ອງ. ສາວໝີກະບໍ່ຍອມ ບໍ່ໃຫ້ຄຳຕອບໃດໆເນາະ. ແມ່ນ. ມີແຕ່ໄປປະສານທາງນາຍບ້ານ. ບາດນີ້ສາວໝີກະລໍມາຈົນຫຼາຍວັນພີ່ນ້ອງເອີຍ ເສຍການເສຍງານ ກໍເລີຍມາຕັດສິນໃຈເອງ. ບາດນີ້ຫາຕັດສິນໃຈລົມກັບທາງນາຍບ້ານວ່າ ມອບເງິນໃຫ້ເພິ່ນ 10,000 ຊະ ທາງບໍລິສັດຫັ້ນນະພີ່ນ້ອງ ເພື່ອໃຫ້ຈົບກັນ. ບາດນີ້ຫາບໍ່ໃຫ້ມີຫຍັງຫຍຸ້ງກ່ຽວກັນອີກ. ເອື້ອຍໝີກໍເລີຍວ່າຕັດສິນໃຈພີ່ນ້ອງເອີຍ ເສຍເງິນ 10,000 ບາດໃຫ້ ແມ່ນ ທາງບໍລິສັດຮັບເໝົາ ເພື່ອຢາກຈົບເລື່ອງລາວໂຕນີ້. ແມ່ນ. ມັນຄາລາຄາຊັງມາດົນ ແບບວ່າ ຄາລາຄາຊັງຫັ້ນແຫຼະ ມີແຕ່ເຮົາກະຕືລື ມີບັນຫາກັນຕະຫຼອດ ກະຕືລືລົ້ນກ່ຽວກັບວຽກອັນໜ້າງານເນາະ ວ່າຜູ້ຮັບເໝົາຊິເຂົ້າມາມື້ໃດ ເຮົາອັນນັ້ນອັນນີ້. ບາດນີ້ທາງຜູ້ຮັບເໝົາພັດບໍ່ມີການຕິດຕໍ່ມາ ບໍ່ມີການໃຫ້ຄຳຕອບ. ເຮົາເມື່ອຍນຳ ເຮົາເມື່ອຍຕາມແລ້ວ ບໍ່ເຂົ້າມາຈັກເທື່ອ. ແມ່ນ. ເຮົາກໍເລີຍວ່າ ໂອ້ຍ ຂໍຕັດຈົບ. ແມ່ນ ຂໍຕັດຈົບໄປຊະ. ເອື້ອຍໝີກໍເລີຍຍອມຈ່າຍໄປ 10,000 ບາດ ຈຳເປັນແລ້ວກໍຈຳໃຈແຫຼະພີ່ນ້ອງເອີຍ. ແມ່ນ. ເພື່ອຢາກໃຫ້ມັນຈົບ ມື້ໜ້າມື້ ມື້ໃນເນາະ ເອື້ອຍໝີເກັບທ່ອນໄດ້ອີກ ຈະມາວາງແຜນ ແກ້ຫຼັງຄາເນາະ. ແກ້ເອງດີກວ່າຊະພີ່ນ້ອງເອີຍ. ແມ່ນ ມັນຍາກໃຈຫຼາຍ. ທີ່ເຫຼືອຄ້າງຈາກຜູ້ຮັບເໝົາຫາໄດ້ມາເຮັດເອງເບິດແລ້ວພີ່ນ້ອງ. ສາວໝີເຮັດທີ່ຜ່ານມານັ້ນກໍຫຼາຍສ່ວນແລ້ວເນາະ ທີ່ພີ່ນ້ອງເຄີຍເຫັນ ທີ່ສາວໝີລົງຄລິບໃຫ້ເບິ່ງຫັ້ນແຫຼະ ເຮັດເອງກໍຫຼາຍຢ່າງແລ້ວ. ຫຼາຍຢ່າງແລ້ວ. ບັດນີ້ກໍຍັງເຫຼືອຢູ່ພີ່ນ້ອງເອີຍ. ບັດນີ້ກໍ ຮອບນີ້ກໍຊິບໍ່ທັນ ດຽວຈະຄ່ອຍໆເຮັດໄປເນາະ ເພາະວ່າເຮົາໄດ້ຄຳຕອບແລ້ວວ່າຈົບກັນແລ້ວ ບາດນີ້ກໍບໍ່ມີຫຍັງຫຍຸ້ງກ່ຽວກັນເນາະ. ສາວໝີກໍມາຮັບຜິດຊອບເຮັດເອງພີ່ນ້ອງ. ຫຼັກໆນີ້ກໍອາດຊິໄດ້ຫາຄົນມາທຸບຫ້ອງນ້ຳເກົ່າກ່ອນເນາະ. ແມ່ນ ທຸບມ້າງຫ້ອງນ້ຳ. ມັນຢູ່ໃນສັນຍາຂອງເຂົາເຈົ້າຫັ້ນແຫຼະ. ແມ່ນ. ແຕ່ວ່າຈົບກັນແລ້ວ ເຮົາກະຊິຫາຄົນມາເຮັດເອງບາດນີ້ ມາທຸບຮື້ຫ້ອງນ້ຳເກົ່າ ເພື່ອຢາກລະບາຍນ້ຳເສຍໃນເຮືອນຖິ້ມ ເພາະວ່າມັນຍັງຕັນທາງນ້ຳຖິ້ມຢູ່. ແມ່ນ ມັນຍັງເດີນທໍ່ບໍ່ໄດ້ພີ່ນ້ອງ ມັນຍັງຕິດຫ້ອງນ້ຳເກົ່າຫັ້ນນະ. ສ່ວນເງິນ 10,000 ບາດນະ ໄດ້ມອບໃຫ້ທາງນາຍບ້ານເກັບກຳໄວ້ພີ່ນ້ອງ ໄວ້ຖ້າຜູ້ຮັບເໝົາເພິ່ນມາລົງລາຍເຊັນແລ້ວ ຈັ່ງຊິມອບເງິນໃຫ້ເພິ່ນ ແລ້ວກະມອບບົດບັນທຶກໃຫ້ທາງນັ້ນນຳ ແລ້ວກະທາງນີ້ນຳ. ສ່ວນເຮົານະ ລຽບຮ້ອຍແລ້ວພີ່ນ້ອງ ໄດ້ລົງລາຍເຊັນລຽບຮ້ອຍແລ້ວ ເຫຼືອແຕ່ທາງນັ້ນມາລົງລາຍເຊັນແລ້ວ ນາຍບ້ານເພິ່ນກະຊິເອົາໃບບົດບັນທຶກນະມາໃຫ້ ມາມອບໃຫ້ເຮົາເກັບໄວ້ເປັນຫຼັກຖານ. ເປັນຫຼັກຖານ ບໍ່ໃຫ້ມາທວງມາຖາມອີ່ຫຍັງອີກບາດນີ້ພີ່ນ້ອງເອີຍ. ແມ່ນ ຖືວ່າຈົບສິ້ນກັນໄປ ແມ່ນ 100%. ແມ່ນ ຮູ້ສຶກດີຂຶ້ນແລ້ວພີ່ນ້ອງ ບາດນີ້ເນາະ ເຮົາແບບໂລ່ງແລ້ວ. ແມ່ນ ບາດນີ້ວ່າບໍ່ມີຫຍັງຕິດຄ້າງກັນແລ້ວ ບາດນີ້ຈົບ. ເຮົາກະຊິບໍ່ໄດ້ຕາມ ບໍ່ໄດ້ນຳ ບໍ່ໄດ້ມາປະທະຄາລົມກັນອີກ. ສາວສຸກ ແມ່ນ ປວດຫົວ ເກີດມາບໍ່ເຄີຍເຈີຄົນແບບນີ້ ບໍ່ເຄີຍເຈີເລື່ອງລາວແບບນີ້ ບໍ່ຢາກມີເລື່ອງມີຄວາມກັບໃຜເລີຍພີ່ນ້ອງເອີຍ. ເກີດມາກໍບໍ່ເຄີຍວ່າຊິມາມີເລື່ອງມີຄວາມ. ແມ່ນ ພີ່ນ້ອງເອີຍ ບາດນີ້ກໍໄດ້ຄວາມຮູ້ເລີຍ ແລ້ວກໍໄດ້ປະສົບການ. ຍ້ອນວ່າເຮົານີ້ແບບ ໂອ້ ຄິດວ່າ ເຊື່ອຄົນງ່າຍແດ່ ເຮົາກໍໄດ້ ບໍ່ຄິດວ່າຊິມາເຈີແບບເລື່ອງປວດຫົວແບບນີ້ຫັ້ນນະ ແບບ ໂອ້ຍ ພີ່ນ້ອງ ປວດຫົວຫຼາຍກັບເລື່ອງເອື້ອຍໝີທີ່ຜ່ານມາ. ສາວສຸກກໍຮັບຮູ້ເບິດທຸກຢ່າງເລີຍ. ແມ່ນ ເວລາທີ່ເອື້ອຍໝີຕິດຕໍ່ ນ້ອງສຸກ ລົມກັນ ຮັບຮູ້ຂໍ້ມູນກ່ຽວກັບເລື່ອງໃນບ້ານນີ້ຫຼາຍພີ່ນ້ອງເອີຍ. ສ່ວນນ້ອງໂຕກຽວຫັ້ນປະມານເຄິ່ງໜຶ່ງຂອງນ້ອງສຸກ ສ່ວນຫຼາຍນ້ອງສຸກເປັນຄົນຮັບຮູ້ນຳທຸກຢ່າງ. ແມ່ນ ຈົບແລ້ວກະສະບາຍໃຈຂຶ້ນມາຫຼາຍເຕີບພີ່ນ້ອງເອີຍ. ສະບາຍໃຈແລ້ວບາດນີ້ພີ່ນ້ອງເອີຍ. ຄົນເຮົາຫັ້ນນະພີ່ນ້ອງເອີຍເນາະ ຊິວ່າແນວໃດ ມີຫຼາຍຮູບຫຼາຍແບບເນາະ. ແມ່ນ. ບາດນີ້ກໍຈື່ໄວ້ເປັນບົດຮຽນ. ບາດນີ້ກໍຈື່ແລ້ວບາດນີ້ເນາະ. ເວລາຊິເຮັດຫຍັງເນາະພີ່ນ້ອງ ລົງລາຍລັກອັກສອນ ລົງລະອຽດແມ້ກະທັ່ງວ່າ ໂອ້ຍ ມາຈອກມາແຈັກ ລົງໄປເລີຍໃນສັນຍາ ໂຕໃດທີ່ມັນຊິມາຂ້ອງມາຄາພາຍຫຼັງ. ແມ່ນ. ເປັນຍ້ອນເຮົາບໍ່ໄດ້ຜ່ານນາຍບ້ານນີ້ແຫຼະ. ຕອນນີ້ກໍບໍ່ມີຄວາມຮູ້ພີ່ນ້ອງເອີຍ ກໍຄືຄ້າຍໆວ່າ ສົມມຸດເດີ ອັນນີ້ສົມມຸດວ່າມີຮ້ານອາຫານຮ້ານໜຶ່ງເນາະ ແລ້ວເຮົານີ້ໄປຈ້າງຜູ້ຮັບເໝົານະ ທຸບຮື້ຖອນ. ສາວໝີກໍບໍ່ຮູ້ເນາະວ່າທຸບຮື້ຖອນນີ້ເຮົາຕ້ອງລົງລະອຽດເຖິງຂັ້ນແບບວ່າທຸບ ແລ້ວກໍແຍກພື້ນ ແຍກຫຍັງປູນເອົາອອກໝົດ ເສົາກໍທຸບອອກແບບນີ້ນະ. ຕ້ອງໄດ້ໃສ່ລະອຽດປະມານນີ້ເລີຍ. ແມ່ນ ຕ້ອງໄດ້ໃສ່ລາຍລະອຽດປານນັ້ນນະພີ່ນ້ອງ ກໍຄືຖ້າເຮົາມາທຸບຮື້ໄປ ໄປຖິ້ມບ່ອນນັ້ນບ່ອນນີ້ ຕ້ອງໃສ່ປະມານນີ້. ບໍ່ໄດ້ ຮູ້ແລ້ວບາດນີ້ວ່າຕ້ອງໃສ່ແບບລາຍລະອຽດ ແບບຖ້າທຸບຮື້ກໍຄືພື້ນກໍຕ້ອງແຍກອອກໄປ ເອົາເບິດເລີຍ ເອົາອອກໝົດເລີຍ ບໍ່ຕ້ອງເຫຼືອນະ. ໃສ່ລາຍລະອຽດ ຮູ້ວ່າຕ້ອງລະອຽດປານນີ້ນະພີ່ນ້ອງ. ສາວໝີຄິດວ່າ ເອົາ ທຸບຮື້ຖອນມັນກໍຕ້ອງໄປໝົດ ແມ່ນ ໃນຫັ້ນລະເນາະ. ບໍ່ແມ່ນຊິມາເວົ້າປີ້ນຄຳວ່າ ເອົ້າ ແມ່ນ ທຸບຮື້ຖອນ ແຕ່ທາງເທິງໄດ້ວ່າທາງລຸ່ມບໍ່ໄດ້ຮື້ຫັ້ນນະ. ມັນໂຕ້ຖຽງກັນແບບນີ້. ບາງຄົນກໍຊິມາເວົ້າແບບນີ້ອີກໄດ໋ເນາະ ເພື່ອຢາກແບບກິນຫົວເຮົາຫັ້ນນະ. ຕ້ອງລະອຽດພີ່ນ້ອງ. ເຮົາຕ້ອງໃສ່ລະອຽດວ່າຂົນໄປຖິ້ມໃຫ້ຂ້ອຍເລີຍ ຕ້ອງລົງປະມານນີ້ພຸ້ນໄດ໋ພີ່ນ້ອງເອີຍ. ບໍ່ຊັ້ນໂລດ ທາງຜູ້ຮັບເໝົາກໍຊິ ແມ່ນ ແບບ ກໍຄືມີເລື່ອງມາເວົ້າແບບນີ້ຕະຫຼອດແຫຼະ. ກໍຄືເຮືອນນີ້ແຫຼະ ຖ້າມີບັນໄດທາງໜ້າແລ້ວ ຕ້ອງລົງໃນສັນຍານຳວ່າຕ້ອງມີບັນໄດທາງຫຼັງ. ຖ້າບໍ່ລົງໃນສັນຍາ ອ້າວ ຕອນຂຽນສັນຍາກໍບໍ່ໄດ້ມີໄດ້ລະຄັນໄດທາງຫຼັງເນາະ. ຖ້າເຈົ້າຢາກໄດ້ ເຈົ້າຕ້ອງເພີ່ມເງິນອີກຫັ້ນນະ. ມັນຊິມີ ບັນຫາມາແນວນີ້ຕະຫຼອດເນາະ. ມັນຊິມີບັນຫາແບບນີ້. ສາວໝີຈື່ໄດ້ບາດນີ້ ຖ້າເຮັດຫຍັງກໍຕ້ອງລົງລະອຽດຍິບເລີຍ. ຮູ້ແລ້ວບາດນີ້. ແລ້ວກະອີກຢ່າງໜຶ່ງກະ ຖ້າເຮົາຊິເຮັດຫຍັງ ແລ້ວເຮົາມີໃບສັນຍາອີ່ຫຍັງກໍຕາມ ເຮົາຕ້ອງເອົາໄປໃຫ້ທາງນາຍບ້ານເພິ່ນອ່ານໃຫ້ ໃຫ້ເພິ່ນພິຈາລະນາຊ່ອຍ ວ່າມັນຖືກບໍ່. ຍອມຮັບ ເພິ່ນມີຄວາມຮູ້ກວ່າເຮົາ ເພິ່ນຮູ້ຈັກກວ່າເຮົາຫັ້ນນະພີ່ນ້ອງ ເພິ່ນຊິໄດ້ແນະນຳເຮົາ. ເພິ່ນເຄີຍເຫັນທີ່ຜ່ານມາວ່າຊັ້ນຊະ. ເຮົາຫັ້ນ ປ້າ ຄັ້ງແລກເລີຍແຫຼະພີ່ນ້ອງເອີຍ. ຄັ້ງແລກເລີຍ. ຄືສາວສຸກກໍເຄີຍເວົ້າຕອນມື້ທີ່ວ່າເພິ່ນອ່ານສັນຍາຈົບ ເຄີຍເວົ້າກັບທາງຜູ້ຮັບເໝົາວ່າ ອ້າຍວ່າເຮົາຫັ້ນຢາກໄປຜ່ານນາຍບ້ານໄດ໋ວ່າເນາະ ແລະເພິ່ນລະເວົ້າວ່າ ໂອ້ຍ ບໍ່ຜ່ານກໍໄດ້ ຈັ່ງຊັ້ນຈັ່ງຊີ້ ກໍເລີຍວ່າເຊື່ອ ພີ່ນ້ອງເອີຍ. ແມ່ນແຫຼະ ຕອນເຫັນກັນທຳອິດເດຊະພີ່ນ້ອງ ຄົນຍັງບໍ່ໄດ້ຜິດກັນເນາະ ເວົ້າຫຍັງກໍຄືໆ ເວົ້າຫຍັງກໍຖືກເບິດ ເວົ້າຫຍັງເຮົາກໍເຊື່ອຫັ້ນນະ. ບັດນີ້ລະຮູ້ເບິດແລ້ວ ບັດນີ້ພີ່ນ້ອງເອີຍ. ບໍ່ຢາກໃຫ້ເຮົາຜ່ານນາຍບ້ານ. ນີ້ແຫຼະພີ່ນ້ອງເອີຍ ເຮົາບໍ່ຜ່ານນາຍບ້ານເນາະ ມັນກະມາມີບັນຫາພາຍຫຼັງ ນາຍບ້ານບໍ່ໄດ້ຮັບຮູ້ນຳແຕ່ຕົ້ນ. ກະດີເພິ່ນກະຍັງມາຮັບຮູ້ນຳຕອນ ຕອນທ້າຍ ຕອນທ້າຍໆມາ. ເພິ່ນກະໃຫ້ຄຳແນະນຳດີໄດ໋ພີ່ນ້ອງ ນາຍບ້ານເພິ່ນກະດີ ໃຫ້ຄວາມເປັນທຳ ໃຫ້ຄວາມ ເພິ່ນກະເປັນກາງ ເປັນກາງໃຫ້ທັງສອງຝ່າຍ ບໍ່ໄດ້ແມ່ນວ່າເອນອຽງໄປທາງຝ່າຍໃດເນາະ. ແມ່ນ ເພິ່ນກະໃຫ້ທັງສອງຝ່າຍນັ້ນເຈລະຈາກັນ. ແມ່ນ ເພິ່ນກະນັ່ງຟັງ. ແມ່ນ ເພິ່ນກະນັ່ງຟັງ ທາງນັ້ນນັ້ນເວົ້າສູ່ເພິ່ນຟັງ ທາງນັ້ນເພິ່ນກະຮັບຂໍ້ມູນໄວ້ ທາງນີ້ເວົ້າສູ່ເພິ່ນຟັງ ເພິ່ນກະຮັບຂໍ້ມູນໄວ້ ແລ້ວເພິ່ນກະໃຫ້ຄຳແນະນຳທາງຝ່າຍນັ້ນ ໃຫ້ຄຳແນະນຳທາງຝ່າຍນີ້ ແລ້ວກະຄຸຍກັນ. ແລ້ວສາມີກະມາຄິດຕິຕອງໃນສິ່ງທີ່ເພິ່ນໃຫ້ຄຳແນະນຳມາ ແລ້ວກະຕັດສິນໃຈ ແລ້ວກະໄປໃຫ້ຄຳຕອບເພິ່ນ. ພີ່ນ້ອງທາງນັ້ນກະຄືກັນເນາະ ອາດຊິແບບປະສານກັນໄປ ປະສານກັນມາຈົນລົງຕົວ ພີ່ນ້ອງ ແລ້ວກະຕັດສິນໃຈອັນຕົງກັນທັງສອງຝ່າຍ. ເປັນກາງນາຍບ້ານເຮົາ ພີ່ນ້ອງເອີຍ ເປັນກາງໄດ໋ພີ່ນ້ອງເອີຍ. ເພິ່ນກະປວດຫົວຫຼາຍ. ແມ່ນ ເພິ່ນກະ ໂອ້ ເພິ່ນວ່າຍາວ ເພິ່ນວ່າເລື່ອງ ຖ້າຈົບໄດ້ແບບນີ້ກະ ໂອ້ຍ ດີໃຈນຳເພິ່ນວ່າ ດີໃຈແລ້ວເພິ່ນວ່າ. ເພາະວ່າເພິ່ນຟັງເຮົາໂຕ້ຖຽງຕອນຮອບ ນັ້ນເດ້ ຈົນປວດຫົວ ເພິ່ນຍອມ ປວດຫົວຕັ້ງແຕ່ບ່າຍຈົນຮອດ 4 ໂມງແລງ. ພີ່ນ້ອງ ຜ່ານມາແລ້ວກະໄຄແດ່ລະ. ຕໍ່ໄປນີ້ກະຖ້າເກີດມັນ ມີຄວາມຜິດພາດ ຜິດພາດທີ່ມັນອັນບໍ່ດີກ່ຽວກັບພາຍໃນເຮືອນນະ ພີ່ນ້ອງກະຊິຄ່ອຍໆແກ້ ຄ່ອຍໆເຮັດໄປເນາະ. ແຕ່ເບື້ອງຕົ້ນຕອນນີ້ເນຍ ພີ່ນ້ອງ ເຮົາເຈີແລ້ວ ປະຕູທຸກບານ ປະຕູລັອກບໍ່ຢູ່ທຸກບານເລີຍ ອັດແລ້ວມັນລ່ອຍນະ ພີ່ນ້ອງ ອັດແລ້ວມັນລ່ອຍໄປ. ປະຕູຫ້ອງນອນສອງສາມຫ້ອງ ແລ້ວກະປະຕູເຮືອນຄົວເຕົາຖ່ານ ເຮືອນຄົວອັດບໍ່ເຂົ້າເລີຍ ອັດແລ້ວກະ ທາງປະຕູຫຼັງບ້ານກະແໜ້ນຝືດ ເຮັດປະຕູບໍ່ຜ່ານເລີຍພີ່ນ້ອງເອີຍ. ແບບວ່າພໍມາຢູ່ບໍ່ພໍເທົ່າໃດຫັ້ນນະ ປະຕູກະພັງແລ້ວ ປະມານວ່າເຂົາເຈົ້າອັນກົບໄມ້ປະຕູຫັ້ນ ກົບມັນນ້ອຍ ນ້ອຍກວ່າວົງກົບ ແລະບາດນີ້ເນາະ ພໍມາໃສ່ກອນມາໃສ່ຫຍັງເນາະ ມັນກະບໍ່ເຖິງກັນ ວ່າຊັ້ນຊະ ແລະເຮັດໃຫ້ປະຕູນະ ມັນຫົດໂຕ ລ່ອຍ ປະຕູພີ່ນ້ອງລ່ອຍ ອັດບໍ່ເຂົ້າ ອັດເຂົ້າແລ້ວກະດອນປຶ້ງ ອັດເຂົ້າແລ້ວກະດອນປຶ້ງອອກ ຫຼຸດ ຫຼຸດ. ນອນຫຼັບກະບໍ່ເຕັມຕາບາດນີ້ ເວລານ້ອງສຸກເປີດ ລຸກກ່ອນ ອັດບໍ່ເຂົ້າ ເຕີງ ເຕີງ ທາງນີ້ອັດບໍ່ເຂົ້າ ເຕີງ ເຕີງ ກະເລີຍວ່າ ໂອ້ຍ ລູກກອນມັນຫຼຸດ ເນາະ ຄ່ອຍໆແກ້ເອົາອີກ. ແລ້ວກະໄມ້ບົວ ໄມ້ບົວພື້ນນີ້ກະແງະ ພີ່ນ້ອງ ຈະໄດ້ເອົາອັນຫານກາວຕະປູຫຍັງມາຍິງອີກ ມາຍຶດຕິດອີກ. ຖ້າມັນເກີດ ແບບວ່າ ຄວາມເສຍຫາຍຫຍັງກະດຽວຄ່ອຍໆແກ້ ຄ່ອຍໆນັ້ນໄປພີ່ນ້ອງ. ໂອ້ຍ ຜິດພາດປະຕູນີ້ກະພີ່ນ້ອງເອີຍ ຫຼາຍບານ ນຳບານດຽວກະຊິບໍ່ວ່າດອກ ເປັນທຸກບານເລີຍ. ແບບວ່າມັນກະຊິແກ້ຍາກຢູ່ ທີແລກຄິດວ່າມັນເປັນນຳອັນລູກບິດ ທີ່ຈິງແລ້ວມັນບໍ່ໄດ້ເປັນນຳລູກບິດ ເພາະເຮົາປ່ຽນລູກບິດກະຍັງເປັນຄືເກົ່າ. ມັນເປັນນຳປະຕູທີ່ເຂົາເຈົ້າອັນກະບໍ່ຖືກກັບວົງກົບ ແບບໄປກົບລົງໃຫ້ມັນແບບຫຼຸດວົງກົບຫຼາຍ. ໂອ້ໂຕ ຖ້າວ່າປ່ຽນມັນອາດຈະໄດ້ປ່ຽນຮອດບານປະຕູພຸ້ນໃດ໋. ເອີຍ ມີເອີຍ ຊິວ່າແນວໃດພີ່ນ້ອງເອີຍ ຕອນນີ້ພັງສາມສີ່ບານແລ້ວ. ບໍ່ເວົ້າເຖິງແລ້ວບາດນີ້ ມີແຕ່ຈົບແລ້ວກະພໍກັບ ມາແກ້ໄຂເອົາບາດນີ້ ພີ່ນ້ອງ. ຖ້າເກີດຫຍັງແລ້ວກະແກ້ໄຂເອົາບາດນີ້. ຫຼາຍຈຸດທີ່ວ່າບໍ່ຄັກບໍ່ແນ່ ເອີຍ ຄືຫຼັງຄາຄືກັນ ຫຼັງຄາກະດຽວອັນຝົນໜ້າກະ ຝົນຕົກແຮງໆກະຂຶ້ນໄປຈອບໄປສ່ອງເບິ່ງ. ດຽວຊິໃຫ້ບ່າວຕ້ອມຂຶ້ນໄປຈອບ ມັນຫຍັງກະຢ່າມັນຮົ່ວ ກະເອົາໄປຢາໄວ້ກ່ອນຫັ້ນນະພີ່ນ້ອງ. ແລ້ວບາດນີ້ຝົນຕົກເນາະ ເຮົາກະຢູ່ ເຮົາກະຊິຂຶ້ນໄປຈອບເບິ່ງເລີຍ. ເພາະວ່າເຮົາອັນຮູ້ຢູ່ວ່າມັນຮົ່ວຈັກຮູຈັກຮູ ມັນຫຼາຍຮູ ເຮົາມີຮູບຢູ່ ເຮົາເກັບໄວ້ຢູ່ ຫຼາຍຮູແຮງ ເຮົາກະເລີຍຢ້ານມັນຮົ່ວນະພີ່ນ້ອງ ກະເລີຍກັງວົນເນາະ. ແມ່ນຫັ້ນແຫຼະ ກັງວົນ ຖ້າວ່າມັນຮົ່ວແລ້ວມັນພັງຮອດເພດານ ເສຍຫາຍ. ໂອ້ຍ ພີ່ນ້ອງເອີຍ ສຳຄັນທີ່ສຸດເລີຍຫຼັງຄານີ້ ນັ້ນແຫຼະ ເຮົາຈຶ່ງເນັ້ນເລື່ອງຫຼັງຄາ. ແມ່ນ ຖ້າວ່າຫຼັງຄາດີ ພາຍລຸ່ມກໍຖືວ່າປອດໄພເບິດເລີຍ. ຫຼັງຄາບໍ່ດີນີ້ ໂອ້ຍ ນອນກໍບໍ່ຢາກຫຼັບ ຄັນຖືກຍາມຝົນ ວ່າຊັ້ນເລີຍແຫຼະ ສາວສຸກວ່າ. ກະໄດ້ບົດສະຫຼຸບປະມານນີ້ເນາະພີ່ນ້ອງ ຖືວ່າຈົບກັນແລ້ວ. ແມ່ນ. ສັນຍາທຸກສະບັບຖືວ່າຈົບລົງ. ຕັ້ງແຕ່ເຮັດບ້ານມາບໍ່ເຄີຍນອນຫຼັບສະໜິດ ຄິດແຕ່ນຳເຮືອນ ຄິດຫຼາຍ ສຸດແຕ່ຢາກທ່ຽວມາເບິ່ງເວລາຊ່າງເຮັດເນາະ. ຄັນວ່າເຮົາມີເງິນຫຼາຍ ເຮົາກະຍັງໄຄ ອັນນີ້ພາໄປຢືມເງິນມາເປັນໜີ້ເປັນສິນ ເອົາມາເຮັດເພື່ອສ້າງຄວາມຫວັງກຳລັງໃຈຂອງຕົວເອງ. ຄັນວ່າຜິດຫວັງ ຄັນວ່າຜິດຫວັງ ກະເລີຍວ່າ ສ່ຳວ່າຄົນອົກຫັກຫັ້ນແຫຼະ ກົວອີກ. ເລື່ອງບ້ານນີ້ຖືວ່າ ໂອ້ຍ ສຳຄັນຫຼາຍ. ແມ່ນ ເຮົາກະອຸດສ່າວ່າຕັ້ງຄວາມຫວັງໄວ້ ແມ່ນ ເກີດມາບໍ່ເຄີຍໄດ້ເຮືອນງາມ ບໍ່ເຄີຍ ຢາກໄດ້ເຮືອນທີ່ວ່າແໜ້ນໜາ ບໍ່ມີຫຼັງຄາຮົ່ວເນາະ ກຸ້ມຫຼາຍປີຢູ່ໄປ. ແມ່ນ. ອັນນີ້ ຕັ້ງຄວາມຫວັງໄວ້ຫຼາຍ ກະເລີຍຜິດຫວັງແຮງພີ່ນ້ອງ ຕອນນີ້ນະ ແມ່ນ ກະເລີຍແບບເປັນທຸກວ່າຊັ້ນຊະ. ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ພຽງສ່ຳນີ້ເດີພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈໃຫ້ຄອບຄົວສາວສຸກດ້ວຍການບໍ່ຂ້າມໂຄສະນາເດີ. ສະບາຍດີ. ສະບາຍດີ.